ບັກຫຳ ສະບາຍດີ. ສະບາຍດີ. ນ້ອງສາຍຟ້າ ຊິເປັນຄ້າຍໆກັບລູກບ່າວລີເດ້ບາດນີ້ ພີ່ນ້ອງເອີຍ ອ້ວນຕຸດປຸດຄືກັນຊ້ຳເນາະ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ໄດ້ແລ້ວ. ນອນກັບຊ່າງນີ້ບໍ່? ໂອ້ ຄັກແລ້ວນີ້ ພີ່ນ້ອງເອີຍເນາະ. ປີ້ງໄກ່ເດີ. ນີ້ຫ້ອງນ້ຳ ຫ້ອງນ້ຳກໍສອງອັນພຸ້ນ ພີ່ນ້ອງເອີຍ. ຄັກອີ່ຫຼີນີ້ເນາະ. ແບ່ງໃຫ້ທັງອ້າຍທັງນ້ອງເລີຍ ຫ້ອງນ້ຳກໍໄດ້ເນາະ. ໂອ້ ມາເບິ່ງກ່ອນ. ເລື່ອງອຸປະກອນ ອັນນັ້ນນະ ຄືຊຸມຂ້ອຍມີແຕ່ ເພິ່ນໃຫ້ມີແຕ່ກໍ່ໄວ້ຊື່ໆ ຕັ້ງງົບປະໄວ້ບັດນີ້. ໂອ້ ເບິດເທົ່ານີ້. ງົບກະຫຼອກກະໂຫຼພວກນີ້ ເພິ່ນບໍ່ໄດ້ວ່າຫຍັງ. ໃຫ້ ອັນນີ້ ເພິ່ນຈ້າງເຈົ້າສ່ວນນີ້ນັ້ນຄື ແມ່ນ ກໍ່ເນາະ ຕັ້ງມົງກົບກໍ່ແຫຼະ ຈົບເນາະ. ແມ່ນ. ເອົາມາຫາເພິ່ນໄວ້ ໃຜມາຫານີ້ ເອົາອອກມາເລີຍ. ປາດໂທ້ ບໍ່ໄດ້ມາດົນນານ ບໍ່ໄດ້ແວະຢ້ຽມຢາມ ພີ່ນ້ອງເອີຍ ຈົນບໍ່ຈື່ເນາະ. ໂອ້ ເຮືອນງາມເດ້ນີ້ ພີ່ນ້ອງເອີຍເນາະ. ປາດໂທ້ ບໍ່ໄດ້ຄ່ອຍມາ ພີ່ນ້ອງເອີຍ ມີແຕ່ທາງບ່າວລີ ແລ້ວກະໝູ່ເພື່ອນທັງຫຼາຍເນາະ ທີ່ເພິ່ນແວະວຽນເຂົ້າມາ. ໂອ້ ງາມເດ້ ສີເທົາ ພີ່ນ້ອງເອີຍເນາະ ຕັດໂທນສີເທົາ ແລ້ວກະຄວາມໝູບຄວາມແຫງນຂອງເຮືອນກະພໍດີພໍດີ ພີ່ນ້ອງເອີຍເນາະ. ກັບບ້ານເຮືອນຊານຂອງນ້ອງສາຍຟ້າ ນ້ອງບຸນທະວີ ພີ່ນ້ອງເອີຍ ສອງອ້າຍນ້ອງທີ່ວ່າພໍ່ແມ່ຍັງເບິດ ແຕ່ວ່າຄ້າຍໆກັບກຳພ້າເນາະ ບໍ່ຄ່ອຍມີຜູ້ໃດຢູ່ນຳວ່າຊັ້ນ ພີ່ນ້ອງເອີຍ. ໂອ້ຍ ມື້ນີ້ແວະມາຢ້ຽມມາຢາມມາເຢືອນກ່ອນ ພີ່ນ້ອງ ມາເຢືອນຖານທັບບ່າວລີເນາະ ມາເຢືອນຖານທັບບ່າວລີສາຍບຸນ. ໂອ້ ໝູ່ແຄມເພິ່ນ ພີ່ນ້ອງເອີຍ ໝ່ອງນັ່ງ ໝ່ອງຊົນ ໝ່ອງເຊົາເນາະ ຖານທັບ ມາເຢືອນຖານທັບບ່າວລີກັບອັນສາຍຟ້າກ່ອນມື້ນີ້. ເອົ້າ ມາພໍ້ກັບນ້ອງອັນນິວ ອັນນີ້ບໍ່ແມ່ນນ້ອງນິວ ນ້ອງຫຍັງ ຫຼົງແລ້ວ. ໂອ້ຍ ໄປເຫັນແຕ່ນ້ອງອັນນັ້ນເພິ່ນມື້ວານນີ້ ນ້ອງນິວຢູ່ໂຮງໝໍພຸ້ນ. ບັກຫຳ ສະບາຍດີ. ສະບາຍດີ. ນ້ອງສາຍຟ້າ ຊິເປັນຄ້າຍໆກັບລູກບ່າວລີເດ້ບາດນີ້ ພີ່ນ້ອງເອີຍ ອ້ວນຕຸດປຸດຄືກັນຊ້ຳເນາະ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ໄດ້ແລ້ວ ຍັງບໍ່ພ້ອມເຂົ້າກ້ອງປານໃດ. ມາກັບບ່າວບຸນເພິ່ນ ບ່າວບຸນກຳລັງເອົາອາຫານແມວມາໃຫ້. ໃສແມວເຈົ້າ? ນອນ. ນອນແຫຼະ. ອາຫານຍັງຢູ່ບໍ່ ອາຫານລາວ? ຍັງຫຼາຍຢູ່ ຍັງຫຼາຍຢູ່. ໂອ້ ໄດ້ເຮືອນງາມແລ້ວໂຕ ເຮືອນຄັກແທ້ເຮືອນເຈົ້ານີ້. ງາມບໍ່ເຮືອນນີ້? ໂດຍ. ຫ້ອງໃດ ຫ້ອງເຈົ້າຫ້ອງໃດ? ຫ້ອງນ້ອງກີ້. ໂອ້ ຢູ່ເທິງພຸ້ນບໍ່? ໂດຍ. ຫ້ອງສາຍຟ້າເດ້? ບຸນທະວີນີ້. ອັນນ້ອງບຸນທະວີຢູ່ກາງນີ້. ໂດຍ. ນີ້ຫ້ອງພໍ່ແມ່. ບໍ່ຮູ້. ເປັນຫ້ອງເກັບຂອງໂຕນີ້ເນາະ. ໂດຍ. ເພິ່ນເຮັດປານຫ້ອງແຖວ ພີ່ນ້ອງເອີຍ ເຮືອນນ້ອຍໆ ແຕ່ວ່າມີສາມຫ້ອງເນາະ. ສຸດຍອດ ເຮືອນເຈົ້າຄັກອີ່ຫຼີ ພວກຫຼ້າເອີຍເນາະ. ໄປ ພາລາວບ່າວໄປເບິ່ງແດ່. ໄປ. ອັນນີ້ບໍ່ແມວເຈົ້ານະ? ຊື່ເພິ່ນນີ້ໃດນີ້ ຊື່ເພິ່ນນີ້? ຮະ? ໂອ້ ຊື່ທ້າວອັນຜູ້ຍິງບໍ່ຄຳ? ບໍ່ຖືກ. ທ້າວຄຳຮູ້ເດີ ແຕ່ວ່າອັນມີແມ່ເພິ່ນ ທາງຊ່ອງບ່າວບຸນເພິ່ນວ່າຊິຕັ້ງຊື່ໃຫ້ເພິ່ນຢູ່ເນາະ. ທ້າວຄຳຮູ້ເນາະ. ເອົາເຈົ້າຫັ້ນແຫຼ້ວ. ໂຕ ເຂົາໄປໃສຫົວໜ້ອຍຫາ? ຜູ້ໄປຫຼິ້ນວັດ. ແມ່ນບໍ່ ໄປຫຼິ້ນວັດ. ຊ່າງຈັກຄົນຊ່າງ? ໂອ້ ຜູ້ດຽວນີ້ແຫຼະ. ຜູ້ດຽວ. ເຈົ້າ ເຈົ້າ ເຈົ້າ. ເອົາແບບປະຢັດປະຢັດເລີຍ. ແມ່ນໆ ກິນຢູ່ນອນນຳເລີຍ. ແມ່ນ ຢ່າໃຫ້ລົງໄປ. ລະວັງເດີລູກ ລະວັງຕົກເດ້. ລົງເທຕົວນີ້ນະ ກ້ອຍກໍປູນເລີຍຮອບແລງ. ຄ່ອຍເຮັດໄປເນາະ. ແມ່ນໆ ໂອ້ຍ ຄືປະຢັດແທ້ ປະຢັດແຮງງານແທ້ ເອົາຜູ້ດຽວເລີຍ. ພໍດີກັບງົບເພິ່ນ ເພິ່ນເຮັດຕໍ່ເທື່ອລະໜ້ອຍເດ້. ງົບ ມັນງົບກະ ແມ່ນ ມີບໍ່ຫຼາຍເນາະ. ແມ່ນໆ ມີສ່ຳໃດກໍເຮັດສ່ຳນັ້ນກ່ອນ. ເພິ່ນປ່ອຍໃຫ້ເບິດຫຼັງ ກໍເລີຍເອົາຜູ້ດຽວ. ແມ່ນ ໆ ຜູ້ດຽວກໍຄັກຄືກັນ ພີ່ນ້ອງເອີຍ. ມັນ ພີ້ ນອນຢູ່ພີ້ ທ້າວຄຳຮູ້. ຈັ່ງໃດບໍ່ອາຈານເອີ້ນທ້າວຄຳຮູ້? ເອົາ ພີ່ນ້ອງເອີຍເນາະ ເອົາລະ ເອົາອັນປີ້ງໄກ່ ມາໄດ້ໄປລູກ. ປີ້ງໄກ່ ປີ້ງໄກ່ເອົາໄວ້ໃຫ້ຊ່າງເພິ່ນກິນ. ນອນກັບຊ່າງນີ້ບໍ່? ໂອ້ ຄັກແລ້ວນີ້ພີ່ນ້ອງເອີຍເນາະ ປີ້ງໄກ່ເດີ. ນີ້ຫ້ອງນ້ຳ ຫ້ອງນ້ຳກໍສອງອັນພຸ້ນ ພີ່ນ້ອງເອີຍ ຄັກອີ່ຫຼີນີ້ເນາະ. ແບ່ງໃຫ້ທັງອ້າຍທັງນ້ອງເລີຍ ຫ້ອງນ້ຳກໍໄດ້ເນາະ. ໂອ້ ມາເບິ່ງກ່ອນ. ໂອ້ ນີ້ຫ້ອງອັນ ເພິ່ນຊິເຮັດຫ້ອງອາບບໍ່ດຽວນີ້ ພີ່ນ້ອງເອີຍເນາະ. ກ້ຽງຫຶນໆ ຕົວນີ້ຫ້ອງອາບ ຕົວນີ້ຫ້ອງຖ່າຍ. ໂອ້ໂທ້ ຄັກແລ້ວອັນນີ້ເນາະ. ເພິ່ນບໍ່ໄດ້ໃສ່ອັນນັ້ນເລີຍພີ່ນ້ອງເອີຍເນາະ ເພາະວ່າໃຫ້ລະບາຍອອກທາງອັນທວນເລີຍວ່າຊັ້ນຊະເນາະ. ເພິ່ນບໍ່ໄດ້ໃສ່ຊ່ອງລົງຊ່ອງລົມຫຍັງເລີຍ. ມືດຕຶບ ກະຄັກຄືກັນພີ່ນ້ອງເອີຍເນາະ. ອັນນີ້ຫ້ອງຖ່າຍ ເພິ່ນຍັງບໍ່ແລ້ວເນາະ ຍັງບໍ່ແລ້ວຄັກ ກໍໃຊ້ຊົ່ວຄາວກ່ອນ. ຖ້າຊິແລ້ວຄັກກໍພີ້ລະພີ່ນ້ອງເອີຍ ຕ້ອງເຮັດບັນໄດອີກເນາະ ໃສ່. ໂອ້ ຄັກເດ້ພີ່ນ້ອງ ແໜ້ນໜາຖາວອນເນາະ. ຊ່າງກໍຊ່າງກິນຢູ່ນອນນຳເລີຍພີ່ນ້ອງເອີຍເນາະ. ພີ້ ງາມເດ້ເຮືອນເນາະ ຊົງ ເປັນຊົງໂມເດີນພີ່ນ້ອງເອີຍ. ຂະໜາດກວ້າງ 5 ບໍ່ ຍາວນີ້ 9 ເນາະ. ເບິ່ງນີ້ພີ່ນ້ອງເອີຍ ໂອ້ ງາມ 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 ຄັກຫຼາຍ ຄັກຫຼາຍເນາະ. ຖືວ່າຕັດຂອບສີຂາວພີ່ນ້ອງເອີຍ ກັບສີເປືອກມັງຄຸດເນາະ ກໍຖືວ່າເຂົ້າກັນໄດ້ດີ ຄວາມເບີດ ຄວາມໝູບເນາະ ພໍດີເລີຍພີ່ນ້ອງເອີຍ ພໍດີງາມເນາະ ບໍ່ເບີດຈົນເກີນໄປ ແລ້ວກໍບໍ່ໝູບຈົນເກີນໄປເນາະ. ພໍດີເປັນອັນວ່າຊົງໝາຫອນເດືອນ ໝາຫອນເດືອນ 7 ພີ່ນ້ອງເອີຍເນາະ ບໍ່ແມ່ນເດືອນ 9 ພໍດີໝູບໆ ໜ້ອຍໜຶ່ງ. ສ່ວນງົບປະມານ ສ່ວນມີງົບເທົ່ານັ້ນເທົ່ານີ້ ທາງບ່າວຈັນກໍບໍ່ຮູ້ພີ່ນ້ອງເນາະ ເພາະວ່າເປັນຖານທັບຂອງບ່າວລີເພິ່ນທາງນີ້ ເພິ່ນຊິເກາະຢູ່ນີ້ພີ່ນ້ອງເອີຍ ເພິ່ນເບິ່ງງານ ເບິ່ງງານຢູ່ນີ້ເນາະ. ກໍຂໍໃຫ້ສຳເລັດໄວໆ ພີ່ນ້ອງເອີຍ ເປັນອີກເຂດໜຶ່ງ. ຈານຢູ່ໃດລະ? ຈານອັນແຕກແຫຼະ. ໂອ້ ເອົ້າ ສົບໂຕໄປເຮັດຫຍັງມາບັກຫຼ້າ? ເອີ ເລຍ ເລຍ ເລຍໂພດ ເລຍໂພດອກ ເຈົ້າກໍໄດ້. ໂອ້ ອ້ວນຂຶ້ນເດີພີ່ນ້ອງເອີຍເນາະ. ກວ້າງເທົ່າໃດອ້າຍເຮືອນ? 6 9 ເນາະ. ຫ້ອງລະ 3 ແມັດ. 6 ຄູນ 9 ພີ່ນ້ອງເອີຍ ຈຳນວນເສົາ 12 ຕົ້ນເນາະ. ຕ້ອງ 12 ເດ້ພີ່ນ້ອງເອີຍ. ໜ້າເສົານີ້ເທົ່າໃດອ້າຍນີ້? ບໍ່ແມ່ນ 15 ບໍ່? ໜ້າ 15 ບໍ່? ເອົາເນາະ ຊ່າງເພິ່ນຄົນດຽວພີ່ນ້ອງເອີຍ ຄ່ອຍເຮັດໄປເນາະ. ກະ ເໝາະສົມກັບງົບປະມານ ມີງົບເພິ່ນກໍມາແບບວ່າບໍ່ໄດ້ມາບາດດຽວເນາະ ມາຄ່ອຍໆມາ ເພິ່ນກໍເລີຍເຮັດແຕ່ຜູ້ດຽວກໍໄດ້. ໂອ້ ນີ້ເຂົ້າລາວບໍ່ນີ້? ແມ່ນ. ໂທ້ ຢູ່ຫ້ອງນີ້ເລີຍເຂົ້າລາວ. ໂອ້ ນາຄືບັກຫຼາຍໜຶ່ງ ເຂົ້າຄືໄດ້ເທົ່ານີ້ບໍ່? ສອງ ສີ່ ຫົກ ແປດ ເກົ້າສອບ 10 ສອບ. ເອົາ ເພິ່ນແບ່ງໃຫ້ຊື່ໆ ອັນນີ້ເນາະ ເພາະວ່ານາ ເຂົ້ານາເພິ່ນເອງນີ້ແຫຼະ. ແຖວນີ້ມັນງາມຕັ້ງແຕ່ນັ້ນນາ. ງາມແຕ່ກົກ ງາມແຕ່ຮູບ ຈູບບໍ່ຫອມ. ສີ່ ມາກໍໄດ້ສອງສອບ. ສອງສອບ. ຊິຂຶ້ນພະແນກສູງບໍ່ບາດນີ້? ໃສ່ຄານນີ້. ໂອ້ ເທຄານທັບ ເທຄານທັບໄວ້ແລ້ວກໍເຫຼືອຫັ້ນຊິຕໍ່ນີ້. ແລ້ວຊິຕັ້ງວົງກົບນີ້ວ່າ ເທຄານທັບອີກພີ່ນ້ອງເອີຍ. ໂອ້ ເຮັດມາດຕະຖານຄັກອີ່ຫຼີເນາະ ແໜ້ນໜາພີ່ນ້ອງເອີຍ ເຮືອນຫຼັງນີ້. ເທຄານລຸ່ມແລ້ວກໍເທຄານທັບອີກເນາະ ເພື່ອຄວາມແໜ້ນໜາຂອງອັນນີ້. ຍັງຂາດຫຍັງແດ່ເຮືອນນີ້ອ້າຍ? ເພິ່ນ ບ່າວລີເພິ່ນແຈ້ງຢູ່ບໍ່? ແຈ້ງແຫຼະ ມີແຕ່ຫຼາຍຢ່າງແຫຼະ. ມັນເວົ້າງ່າຍໆກໍຍັງຫຼາຍເນາະ. ເລື່ອງອຸປະກອນ ອັນນັ້ນນະ ຄືຊຸມຂ້ອຍມີແຕ່ ເພິ່ນໃຫ້ມີແຕ່ກໍ່ໄວ້ຊື່ໆ ຕັ້ງວົງກົບປະໄວ້ບາດນີ້. ໂອ້ ເບິດເທົ່ານີ້. ງົບໂບກ ງົບກະຫຼອກກະໂຫຼ ພວກນີ້ເພິ່ນບໍ່ໄດ້ວ່າຫຍັງ. ໃຫ້ ອັນນີ້ ເພິ່ນຈ້າງເຈົ້າສ່ວນນີ້ນັ້ນຄື ແມ່ນ ກໍ່ເນາະ ຕັ້ງວົງກົບກໍ່ແຫຼະ ຈົບເນາະ. ແມ່ນ. ແລະອັນວ່າຖ້າໂບກແລ້ວບາດນີ້ອ້າຍຊິຄິດແນວໃດເນາະ? ອັນນີ້ຖາມໄວ້ຊື່ເນາະ. ໂອ້ ເຮົາໄລ່ເບິ່ງລາຍລະອຽດກ່ອນນະ. ເຮົາຊິເວົ້າໄປກ່ອນ ກໍຄືເວົ້າ ໂບກນອກໂບກໃນເນາະ. ຖ້າມັນມີໃນມີນອກເດ້. ໂອ້ ສູງເດ້ເຮືອນພີ່ນ້ອງເອີຍ ຄ່ອນຂ້າງຕັ້ງແຕ່ລຸ່ມຮອດພຸ້ນເນາະ ມັນສູງເດ້ 3 ແມັດປາຍ 3 ແມັດ ໝ່ອງ 50 60 ນີ້ແຫຼະ. ໂບກກໍຄ່ອນໃຊ້ເວລາສົມຄວນເດ້ນີ້ເນາະ. ມັນເປັນງານລະອຽດ ງານໂບກ. ຕ້ອງຄິດໄລ່ຕ່າງຫາກອີກເນາະ. ຕ້ອງໄລ່ຕ່າງຫາກ. ເອົາໂຕນີ້ກ່ອນ ເອົາໂຕນີ້ກ່ອນ ເທອີກຕ່າງຫາກອີກເນາະ. ແມ່ນ. ເທກໍເວົ້າກັນຕ່າງຫາກອີກ ເທກັບມັນຕິດບານ ຍັງບໍ່ທັນໄດ້ໄລ່ ອັນນີ້ໄລຍະ ມີແຕ່ກໍ່ຕັ້ງວົງກົບໃຫ້ເພິ່ນຊື່ໆ ເອົາ 8,000 ນະ. 8,000 ບາດ. ແມ່ນ. ໂອ້ ພີ່ນ້ອງເອີຍ ຖືວ່າຍ່ອມເຍົາຢູ່ເດ້ ຖືກເດີ ເນາະ ສອງຢ່າງນີ້ ໂຕນີ້ກໍແປດ ສອງແປດ 16 ບານຂ້ອຍກໍຕິດໃຫ້ລ້າໆນະ. ອັນນັ້ນນະ ອັນນີ້ສຳຕ່າງຊ່ວຍກັນຫັ້ນແຫຼະ ເຮົາກໍອາໄສເພິ່ນມື້ໜ້າຫັ້ນນະ ເນາະ. ກໍດິນເນັ້ນໆ ແບບວ່າກິນຍາວນານເນາະ. ແມ່ນໆ ກິນດົນ ຄືຊິເອົາບາດດຽວໂປະແລ້ວກໍເບິດໄວພີ່ນ້ອງເອີຍ. ແມ່ນ. ເອົາເນາະ ຄ່ອຍເຮັດໄປອ້າຍເນາະ. ໂອ້ ສາມຫ້ອງ ໃຊ້ຫາກັບມື້ທີສາມໄດ້ນີ້ນະ. ທີສາມໄດ້ນີ້. ບໍ່ໄດ້ແມ່ນວ່າຄ່ອຍເດ້ນີ້ເນາະ ໄວຢູ່ເດ້ນີ້ພີ່ນ້ອງເອີຍ ຜູ້ດຽວເນາະ. ແມ່ນ. ເບິ່ງ ລາວບໍ່ໄດ້ມີລູກມືເດ້ພີ່ນ້ອງເອີຍ ຜູ້ດຽວເຮັດ. ໂອ້ ຖືວ່າສົມຄວນ ໄວສົມຄວນ ງານລະອຽດເນາະ. ແບບກໍ່ນີ້ ເວົ້າງ່າຍໆ ຖ້າບໍ່ມີງົບເທພື້ນນີ້ກໍຢູ່ໄດ້ເລີຍນະ ກໍວ່າເບິດງົບພີ່ນ້ອງ. ໂທ້ ງານລະອຽດດີເນາະ. ແໝ ມັນໃກ້ ຕື່ນມາເຮົາໄດ້ເຮັດໂລດນີ້. ເຮົາບໍ່ໄດ້ທ່ຽວ ເນາະ ບ້ານຢູ່ນີ້ເນາະ. ເຮົາທ່ຽວບໍ່ລອດແລ້ວ. ເອົາມາທ່ຽວນີ້ ໂອ້ ບໍ່ຄຸ້ມແລ້ວພີ່ນ້ອງເອີຍ ໄລ່ຄ່ານ້ຳເມືອກນ້ຳມັນ ຄ່າກິນຄ່າຢູ່. ໂທ້ ຮ້ອນ ມື້ນີ້ອາກາດດີ ມື້ນີ້ອາກາດເຢັນໆ ແລ້ວກໍບໍ່ຮ້ອນບໍ່ໜາວ. ໂອ້ ຄົນກໍອາຫານກໍເບິດ ມາທັນເວລາພໍດີ ກໍຖືວ່ານ້ອງບຸນມີອີ່ຫຼີພີ່ນ້ອງ. ໃສຫ້ອງເຈົ້າ ຫ້ອງໃດຫ້ອງເຈົ້າ? ຫ້ອງບຸນທະວີເດ້. ຫ້ອງບຸນທະວີຢູ່ຫ້ອງนู้ນ. ສົ່ງຄືຂາດແທ້ ພີ່ບໍ່ໄດ້ຫາ ຖາມກະສົ່ງບ່າວເລື້ອຍແທ້. ບໍ່ໄດ້ສົ່ງໃນບໍ່? ມີສົ່ງໃນໃສ່ບໍ່? ເພິ່ນຢູ່ນຳບ່າວລີຫຼາຍເລີຍ ຊິອ້ວນຄືບ່າວລີເລີຍເດ້. ເນາະ ເອົ້າ ໜ້າເບັງໜ້າຫຍັງຂຶ້ນ ເຮັດຕຸດປຸດຢູ່ບາດນີ້. ໂອ້ ໝໍນີ້ ເນາະ ຂຶ້ນ ຫຼືວ່າໝູວ່າແມວວ່າຄົນ ເບົາລີພາກິນໂພດນະນີ້ ອັນດຽວກັນໂລດກັບລາວ ເນາະ. ດູແລອີ່ຫຼີພີ່ນ້ອງເອີຍເນາະ. ໜ້າບວມໜ້າ ອ້າຍບໍ່ເຫັນຊ້ຳມື້ນີ້ພີ່ນ້ອງ ອ້າຍໄປມື້ກີ້ນີ້ບໍ່? ໂດຍ ໄປວັດ ເພິ່ນບໍ່ຄ່ອຍຢູ່ດອກ ອັນອ້າຍ ອັນບ່າວ ອັນນັ້ນ ບຸນທະວີເພິ່ນນະ. ບອກໃຫ້ເບົາລີຊື້ສົ້ງໃໝ່ມາໃສ່ເດີ ໃຫຍ່ເດີ ເຫັນບໍ່? ເພິ່ນປ້າລຸງເພິ່ນເຫັນ ໂອ້ຍ ອາຍເດີ. ບໍ່ ພໍແລ້ວ ລາວອີ່ມແລ້ວ. ແມວໃນນ້ອງບຸນມີເນາະ ເຈົ້າຂອງບຸນທະວີ ສາຍຟ້າ. ເອັດ ພີ່ນ້ອງເອີຍ ສຽງສະໜັ່ນຫວັ່ນໄຫວບາດນີ້ ສຽງຈັກກົນ.ໂທ້ ເດີ ຊີ້ນໝູເດີ. ໂອ້ ອັນນັ້ນກ່ອນໃສ່ກະຕິກອັນນັ້ນ ອັນໂຟມນັ້ນແຫຼະ. ຍັງບໍ່ມີຕູ້ເຢັນເດ້ເນາະ. ມັນມີ ຕ້ອງມີແນວນ້ຳກ້ອນນ້ຳຫຍັງໃສ່ເດີຫຼ້າເດີ. ລູກນ້ອງເອົາໄປເບິດ. ໂອ້ ລູກນ້ອງກໍບໍ່ມັກໃຊ້. ພາສານ້ອງ ໂດຍ ໂດຍ ໂອ້ຍ ໄດ້ຍິນສຽງແລ້ວບາດນີ້. ອາຫານແມວກໍມີ ອາຫານຄົນກໍມີ. ຕະກີ້ບໍ່ໄດ້ຍິນວ່າ ຕະກີ້ບໍ່ໄດ້ຍິນສຽງມັນ. ບໍ່ແລ້ວ ເຮັດເງົາຫງອຍ ທຳບໍ່ໃຊ່ແລ້ວຫວາ. ວ່າວກໍແຖມຄ້າງອີກ. ຖ້າຂ້ອຍພ້ອມເດ້ວ່າ ວ່າວຄ້າງເທິງເດ້. ໃຜແດ່ພໍໄດ້ເຫັນ ອໍ ຊ່າງ ຊ່າງ ອັນນີ້ເລີຍວ່າ ຮ້ອງຫາກໍຊ່ອຍມ້ອຍ ແລ່ນລົງມາ. ລະວັງໝູໝາກິນເດີ ເດີ ອັດໄວ້ເດີ. ອັດໄວ້ເດີ. ຊ່າງມັນກໍມາຢູ່ນີ້ກໍຈົນແບບລຶ້ງຊິນ ເຄີຍຊິນເນາະ ກັບລູກເນາະ. ໂອ້ ຈັກເທື່ອ ຍາມນອນ ຍາມໄປ ຍາມລຸກ ເຊົ້າກໍກວນຢູ່ ໃຜນອນ ລຸກແມ່ຊ່າງ ລຸກແມ່ຊ່າງ ແລ້ວຂ້ອຍວ່າ ມາແປກແທ້. ນອນນີ້ເລີຍບໍ່ ຊ່າງເຈົ້າກໍໄດ້? ແມ່ນ ນອນ. ໂອ້ ດີແລ້ວ ຢູ່ນຳນ້ອງມັນເນາະ. ຢູ່ນຳ ພໍດີໄດ້ນ້ອງເພິ່ນ ອ້າຍເພິ່ນມາຢູ່ນຳສອງສາມຄືນແລ້ວເດ້. ບໍ່ໄດ້ໄປໃສ ໃຄແດ່ ເຈົ້າເລີຍ ເພິ່ນ ອ້າຍ ນອນຄ້າງຜູ້ດຽວເພິ່ນນັ້ນແຫຼະ. ມີຜູ້ຫຼັກຜູ້ໃຫຍ່ຢູ່ນຳແລ້ວ ແບບນີ້ກໍດີໃຈແລ້ວ ຊຸມເຮົາກໍໄດ້. ແຕ່ເກົ່າແລ້ວນ້ອງເພິ່ນຢູ່ສອງຄົນ ພີ່ນ້ອງເອີຍ. ໂອ້ຍນະ ຕ່າງຢາກເມືອບັດໃດກໍ ໂອ້ຍ ເມືອນຳໄດ້ລາວວ່າ. ແມ່ນແລ້ວ. ໂທ້ ເບີດເທີເລີເນາະ ກະຖືວ່າ ນ້ອງໆເພິ່ນກະຖືວ່າມີບຸນສົມຄວນພີ່ນ້ອງເນາະ ຖືວ່າມີຜູ້ຫຼັກຜູ້ໃຫຍ່ໃຈດີຊົດຊ່ວຍ ເຮັດໃຫ້ບ້ານຫຼັງນີ້ເກີດເປັນຮູບເປັນຮ່າງໄດ້ເນາະ. ກະ ໂອ້ ຂໍຂອບຄຸນຂອບໃຈທາງແມ່ໃຈດີ ພໍ່ໃຈດີເດີເນາະ ແທນນ້ອງເພິ່ນ ພີ່ນ້ອງເອີຍ. ນ້ອງເພິ່ນກະມີໝ່ອງຊົນໝ່ອງເຊົາທີ່ແໜ້ນໜາ ຍາມຄ່ຳຍາມຄືນກະຈັ່ງບໍ່ຫວາດລະແວງ ຢ້ານແຂກຢ້ານຄົນ. ອັນນັ້ນນອນຢູ່ພຸ້ນພີ່ນ້ອງເອີຍເນາະ. ໂອ້ຍ ບໍ່ດີເພິ່ນກະຄືຊິມາຊ່ວງຄ່ຳໆພຸ້ນແຫຼະພີ່ນ້ອງເອີຍ. ນີ້ ອັນນີ້ພາພີ່ພານ້ອງມາເບິ່ງອັນນີ້ກ່ອນເນາະ. ອັນນີ້ບ້ານຫຼັງເກົ່າຂອງນ້ອງເພິ່ນເນາະ ຢູ່ນີ້ພີ່ນ້ອງເອີຍ. ເນາະ ກະ ໂອ້ຍ ຄ່ອຍເປັນຄ່ອຍໄປເນາະ ອາດຈະໃຊ້ເວລາໃນການຕໍ່ເຕີມ ຫຼືວ່າສ້ອມແຊມເຮັດເນາະ. ເປັນຂະໜາດບ້ານຫຼັງນ້ອຍພີ່ນ້ອງເອີຍ ບໍ່ໃຫຍ່ເນາະ ບໍ່ນ້ອຍບໍ່ໃຫຍ່ ກະພໍດີພໍດີຢູ່ວ່າຊັ້ນຊະເນາະ ພໍຢູ່ໄດ້ ສີ່ຫ້າຄົນນີ້ຢູ່ສະບາຍພີ່ນ້ອງເອີຍ. ກໍຖືວ່າງົດງາມເນາະ ງົດງາມ ງົດງາມ. ນັ້ນແຫຼະພີ່ນ້ອງ ທາງບ່າວຈັນກໍແວະມາຢ້ຽມມາຢາມຖາມຂ່າວເບິ່ງມື້ນີ້ເນາະ ກະກ່ອນຊິເດີນທາງໄປທາງອື່ນທາງໄກຕໍ່ເນາະ. ຈັ່ງໃດກໍຂອບອົກຂອບໃຈເບິດສູ່ຜູ້ສູ່ຄົນ ກໍຕິດກັນຢູ່ນີ້ ປ້າ ເປັນປີໆແລ້ວເດ້ພີ່ນ້ອງເອີຍເນາະ. ກະຫາກະຜ້າເປີດ ນ້ອງເພິ່ນກໍໄດ້ ຫາກະມີການຊ່ວຍເຫຼືອຊົດຊ່ວຍເຂົ້າມາເນາະ ໃຫ້ມີເຮືອນມີຊານບ້ານຊ່ອງ. ເອົ້າ ຈັ່ງໃດກໍຂອບອົກຂອບໃຈອີກເທື່ອໜຶ່ງ ດຽວມື້ໜ້າມື້ໃນຊິແວະມາຫຼິ້ນນຳນ້ອງເພິ່ນໃໝ່. ມາມື້ນີ້ກໍມີແຕ່ຂອງຝາກຂອງຕ້ອນ ປີ້ງໄກ່ເຊໂນ ພີ່ນ້ອງເອີຍ ມາຕ້ອນນ້ອງເພິ່ນເນາະ. ຂອບອົກຂອບໃຈຫຼາຍໆ ສຳລັບກຽດເບິ່ງຊົມຄລິບນີ້ຈົນຈົບ ບໍ່ຂ້າມໂຄສະນາເນາະ. ຂອບໃຈຫຼາຍໆເດີ ສະບາຍດີ. ໄປປ້າກ່ອນເດີ ສາຍຟ້າ.